ຄືຢູ່ເດ້ເນາະ ເຮັດກໍໄດ້ ດີກວ່ານອນລ້າເນາະພີ່ນ້ອງ. ໄດ້ນະ ງູເຊືອກພັດຊື່ ຮະ? ງູເຊືອກພັດຊື່ ງູເຊືອກພັດ ມັນຢູ່ໃນບ່ອນໃດ? ພຸ້ນ ວ້າຍ ມັນຢູ່ໃນຕີນ ໂອ້ຍ ແນວ ໂອ້ຍ ບັດນີ້ກໍໄດ້ເນາະ ດຽວມີໂອກາດພີ່ນ້ອງເອີຍ ດຽວບ່າວນິວຊິໄປຫາອ້າຍນ້ອງໃບເຕີຍພີ່ນ້ອງເອີຍເນາະ. ໄປມື້ນີ້ໄປນຳບໍ່? ຢ້ານບໍ່ໄດ້ໄປດອກເນາະມື້ນີ້ ໄປແລ້ວຊິ ດຽວບ່າວນິວລົມກັບແມ່ນ້ອງໃບເຕີຍດີໆ ພີ່ນ້ອງເອີຍເນາະ ໃຫ້ລາວຫາເວລາກາງເວັນເນາະພີ່ນ້ອງເນາະ ໃຫ້ໂທລົມນຳກັນສອງເອື້ອຍນ້ອງ ອ້າຍກັບນ້ອງ ແລ້ວກະແມ່ເນາະພີ່ນ້ອງເນາະ ດຽວບ່າວນິວຊິໃຫ້ເພິ່ນລົມນຳກັນເນາະພີ່ນ້ອງເນາະ. ໂຕ ພີ່ນ້ອງເອີຍເນາະ ຫົນທາງບ້ານນ້ອງໃບເຕີຍກໍບໍ່ທຳມະດາຄືກັນເນາະພີ່ນ້ອງເນາະ. ໂອ້ ຂີ້ຕົມ ທາງເຂົ້າມາເພິ່ນບໍ່ເວົ້າເລີຍເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງເອີຍ ມື້ນີ້ບ່າວນິວເຂົ້າມາກະຊື້ສຽມມາໃຫ້ນ້ອງເພິ່ນເນາະພີ່ນ້ອງເນາະ ສຽມມາໃຫ້ນ້ອງເພິ່ນນີ້ແຫຼະ ກົ້ນຫຍ້າກົ້ນຫຍັງນີ້ແຫຼະເນາະພີ່ນ້ອງເນາະ ເພາະວ່າຍາມນີ້ກໍຍາມຝົນແລ້ວພີ່ນ້ອງເອີຍ. ຄັນວ່າປະມັນໄປເລື້ອຍໆ ມັນກະຊິລາມ ຊິໃຫຍ່ ຊິຮົກເນາະພີ່ນ້ອງເນາະ. ນີ້ແຫຼະ ບ່າວນິວຊື້ສຽມໃຫ້ນ້ອງເພິ່ນພີ່ນ້ອງເອີຍເນາະ. ດຽວບ່າວນິວຊິໃຫ້ນ້ອງເພິ່ນຫາດ້າມມາເຮັດນີ້ແຫຼະ ເຮັດດ້າມສຽມເນາະພີ່ນ້ອງເນາະ ຫຼືວ່າດ້າມຈອບເນາະ ບໍ່ແມ່ນຈອບເດ້ເນາະພີ່ນ້ອງເນາະ ສຽມ ຖືວ່າພາສາໄທເອີ້ນກະອີ່ຫຍັງເດ້ເນາະພີ່ນ້ອງເນາະ. ເອົ້າເນາະພີ່ນ້ອງເນາະ ມື້ນີ້ກະຂໍກາບທັກທາຍສະບາຍດີພໍ່ແມ່ພີ່ນ້ອງໝົດທຸກຄູ່ທຸກຄົນເດີພີ່ນ້ອງເດີເນາະ. ເປີດພາບມາບັດນີ້ກໍມາພໍ້ກັບບ່າວນິວອີກແລ້ວເນາະພີ່ນ້ອງເນາະ. ບັນຍາກາດຊ່ວງທ່ຽງໆເນາະພີ່ນ້ອງເນາະ ຊ່ວງບັນຍາກາດ 11 ໂມງ 12 ໂມງເນາະພີ່ນ້ອງເນາະ ຫຼືວ່າຕອນທ່ຽງພີ່ນ້ອງເອີຍ. ຫຼັງຈາກບ່າວນິວເຂົ້າໄປຫາລຸງອາດແລ້ວເນາະພີ່ນ້ອງເນາະ ກະແລ່ນມາຫານ້ອງໃບເຕີຍອີກເທື່ອໜຶ່ງເນາະພີ່ນ້ອງເນາະ. ເຂົ້າມາຢ້ຽມມາຢາມນ້ອງເພິ່ນ ແລ້ວກະພຸ້ນແຫຼະ ຊິເດີນທາງເຂົ້າສະຫວັນເນາະພີ່ນ້ອງເນາະ. ມື້ນີ້ກໍຊວນບ່າວຈິດເຂົ້າສະຫວັນມື້ນີ້ ພຸ້ນແຫຼະ ເຂົ້າໄປຫາຍາຍນາງກັບຍາຍເທຄົນປ່າເນາະພີ່ນ້ອງເນາະ ທາງເບື້ອງພຸ້ນກໍໄດ້. ອ່ະ ລໍຕິດຕາມຊົມນຳກັນເດີພີ່ນ້ອງເດີ ວ່າບ່າວນິວຊິໄດ້ໄປບໍ່ເນາະພີ່ນ້ອງເນາະ. ກະໜ້າຈະໄດ້ໄປ ນັດກັບບ່າວຈິດໄວ້ແລ້ວເນາະພີ່ນ້ອງເນາະ. ເບິ່ງ ບ່າວນິວໄປຫາຄົນປ່ານີ້ ຊິເຂົ້າປ່າໄດ້ຢູ່ບໍ່ລົດບ່າວນິວເນາະພີ່ນ້ອງເນາະ. ວ່າຊິໄປຫາຄາແຖວນັ້ນໄປຈັກ ໄປຫາຕິດລົມຂີ້ຕົມແຖວນັ້ນໄປຈັກເນາະພີ່ນ້ອງເນາະ. ໄປ ໄດ້ ເຂົ້າໄປຫານ້ອງໃບເຕີຍເລີຍເນາະພີ່ນ້ອງເນາະ. ໄປ ໄປ ເຂົ້າໄປຫານ້ອງໃບເຕີຍເລີຍພີ່ນ້ອງເອີຍ. ແລະມາກໍເຫັນສາວນວນກັບສາວມຸກພີ່ນ້ອງເອີຍເນາະ ມາພົບພໍ້ເພິ່ນຢູ່ເຮືອນນ້ອງໃບເຕີຍເນາະພີ່ນ້ອງເນາະ. ສະບາຍດີເດີສາວມຸກເດີ. ໂດຍ ໂດຍ ຫາແຕ່ຮອດ ຫາແຕ່ມາແຕ່ລຸງອາດ ຫາແຕ່ຮອດ. ໂດຍ ສະບາຍດີເດີສາວນວນ. ໂດຍ ບໍ່ໄດ້ມາບໍ່ວານນີ້? ບໍ່ໄດ້ມາໝົດມື້ ມາຢູ່ ແຕ່ວ່າບໍ່ເຫັນນ້ອງ ເພິ່ນກໍເລີຍໄປ ໄປວຽກ. ໂດຍ ໂດຍ ວານນີ້ຝົນຕົກເດ້ເນາະໝົດມື້ ແມ່ນບໍ່? ວານ ແມ່ນ ເພາະວ່າໄດ້ມາຊ່ວງອັນປະມານ 9 ໂມງກວ່າໆ. ໂດຍ ໂດຍ ແຕ່ບໍ່ເຫັນນ້ອງເພິ່ນ ກໍເລີຍກັບ. ໂດຍ ອອກໄປຕະຫຼາດແລ້ວກໍເລີຍກັບເມືອ. ໂດຍ ໂດຍ ນີ້ແຫຼະ ມື້ນີ້ກໍຊື້ສຽມໃຫ້ນ້ອງເພິ່ນ. ບໍ່ ນີ້ແຫຼະນີ້ ໃຫ້ເພິ່ນ ຈັດແຖວໃດແຫຼະບັດ? ຈັດແຖວໜ້າບ້ານແຫຼະ ຍາມຝົນແຫຼະ ຢ້ານມັນຮົກມັນເຮື້ອ. ດີ ເຫັນດີ. ພໍໃຫ້ນ້ອງເພິ່ນອອກກຳລັງກາຍ ເຮັດວຽກແດ່ ຈັກໜ້ອຍປາວານຂຶ້ນຕາເດ້ພີ່ນ້ອງເອີຍ. ຈັກຂຶ້ນຕາ ຈັກອອກທ້ອງແລ້ວ. ບໍ່ເຮັດວຽກເຮັດງານຈັກເທື່ອເນາະ ຫຼິ້ນແຕ່ໂທລະສັບນີ້ ຫ້ວຍ ຊິໄດ້ຍຶດໂທລະສັບເພິ່ນແລ້ວ. ໂດຍ ມັນກອງແກງໂພດນະໂຕນະຮະ ມັນແບບ ມັນບໍ່ແມ່ນດ້າມສຽມແບບນີ້ຫັ້ນນະ. ມັນບໍ່ແມ່ນສຽມແບບນີ້ ສຽມແບບເຂົາພັບເອົາ ຈອດກໍບໍ່ຢາກຄັກປານໃດ ເລີຍບໍ່ໄດ້ເອົານະ. ໄປ ຈັດໄປ ກໍງ່ວງນອນຢູ່ເດ້ ຫານັ່ງຫຼາຍກໍງ່ວງນອນ ຫາວຽກຫາງານ. ໂດຍ ສະບາຍດີນ້ອງໃບເຕີຍ. ໄດ້ຍິນບໍ່ອ້າຍເວົ້າກີ້ນີ້? ຫຼິ້ນຫຼາຍໂທລະສັບນະ ໃຜບໍ່ຍຶດ ອ້າຍຍຶດເອງໄດ໋ໂທລະສັບໄດ໋. ຜູ້ໃຫຍ່ເພິ່ນກໍສະໜັບສະໜູນຢູ່ ຍຶດໄວ້ໂລດເພິ່ນວ່າ. ເອົາແລ້ວ ເພິ່ນນອນເດິກກວ່າເນາະພີ່ນ້ອງເນາະ. ໄປຫາດ້າມມາເຮັດນີ້ແຫຼະນ້ອງໃບເຕີຍເອີຍ ນີ້ ໄປສັບແຖວນັ້ນເນາະພີ່ນ້ອງເນາະ ກົກໄມ້ແຖວນັ້ນ. ສັບອອກມັນໝົດພີ່ນ້ອງເອີຍ. ດຽວຈັກໜ້ອຍຍາມຝົນແລ້ວມັນຊິລາມໃຫຍ່ຂຶ້ນກວ່າເກົ່າພີ່ນ້ອງເອີຍ ແຮງຮົກ ແຮງມ້ຽນຍາກພີ່ນ້ອງເນາະ. ໂຕ ແມ່ເຈົ້າສົ່ງມາ ເພິ່ນສົ່ງຮູບຕອນເຈົ້າຍັງນ້ອຍມາ ເພິ່ນວ່າເພິ່ນເອົາໄປນຳ. ດຽວເບິ່ງແລ້ວ ບ່າວນິວເລົ່າສູ່ຟັງເນາະພີ່ນ້ອງເນາະ. ໄປຫາໄມ້ໄປ ລຸກ. ເອົາ ຊິມາຫຸຍຫິວໃນແຖວນີ້ໄດ໋. ບໍ່ມີນັ້ນແຫຼະ ຈຶ່ງບອກໃຫ້ຫາ. ຄັນມັນມີແຮ່ງບໍ່ບອກໃຫ້ຫາເລີຍເນາະພີ່ນ້ອງ. ຫາເອົາໄມ້ແຖວນີ້ເດ້ ໄມ້ໄຜ່ນະ ຂອງເພິ່ນເດ້ເນາະ. ເອົາ ພີ່ນ້ອງ ເອົ້າ ບ່າວນິວກໍຂໍອະນຸຍາດໄປຫາໄມ້ຫາຕອກກ່ອນເດີພີ່ນ້ອງເດີ. ມາເຮັດດ້າມໃຫ້ນ້ອງໃບເຕີຍກ່ອນ ດ້າມສຽມພີ່ນ້ອງເອີຍ. ອ່ະ ໃຫ້ນ້ອງໃບເຕີຍໃສ່ດ້າມສຽມກ່ອນພີ່ນ້ອງເອີຍເນາະ. ຄືຢູ່ເດ້ເນາະ ເຮັດກໍໄດ້ ດີກວ່ານອນລ້າເນາະພີ່ນ້ອງ. ຈັ່ງຊີ້ແຫຼະຫວາເນາະ ບາດນັ້ນຢາກມີຜູ້ບ່າວ. ບໍ່ ບໍ່ຢາກໄດ້. ບໍ່ຢາກໄດ້ ແມ່ນບໍ່? ໄດ້ແລ້ວ. ຄືເດ້ພີ່ນ້ອງເອີຍ ຖ້າພັນກໍໄດ້. ແມ່ນ້ອງໃບເຕີຍແຊັດມາອີກແລ້ວພີ່ນ້ອງເອີຍ. ຕິດຕໍ່ໄດ້ແລ້ວໄດ໋ເອື້ອຍ ແມ່ນ້ອງໃບເຕີຍກໍໄດ້. ໂດຍ ໂດຍ ເພິ່ນໂທມາແລ້ວ. ໂດຍ. ເພິ່ນກະເຮັດວຽກຢູ່ ຊ່ວງເດິກແຫຼະໂທໄດ້ຢູ່ເພິ່ນວ່າ ຊ່ວງເວັນໂທບໍ່ໄດ້. ໂດຍ ອັນດີແທ້ກໍຢາກໃຫ້ໂທລົມກັບລູກເພິ່ນນີ້ແຫຼະ. ຈັ່ງຫວາ ເຮົາກໍວ່າຢາກໂທຢູ່ ວານນີ້ກໍເພິ່ນວ່າບໍ່ວ່າງ ເພິ່ນວ່າ. ໄດ້ບໍ່? ສົບໃສ່ເບິ່ງດູ. ຕອກລົງບາດນີ້. ເປັນຢູ່ໃດ໋ພີ່ນ້ອງເອີຍ ນ້ອງໃບເຕີຍກໍໄດ້ເນາະ. ໄດ້ແລ້ວ ດຽວມັນຊິກຸດນ້ອງ. ຕອກລົງແຮງໆໂລດບາດນີ້. ເປັນຢູ່ເນາະ ວ່າມີແຕ່ວ່ານ້ອງເພິ່ນບໍ່ເປັນພີ່ນ້ອງເອີຍ. ບາດນີ້ກໍໄດ້ ພໍໃຊ້ໄດ້ຢູ່ເນາະ. ໄດ້ບໍ່? ເບິ່ງ ຢູ່ແລ້ວຕິຊັ້ນ. ໄດ້ແລ້ວບາດນີ້ ເບິ່ງ ເອົາແຖວຮົ່ມໆກ່ອນພີ່ນ້ອງເອີຍ. ນີ້ ຮຽບຮ້ອຍ. ເອົາເລີຍ ຄືບໍ່ຂາດວະ. ຮຽບຮ້ອຍ. ເອົາ ໃບເຕີຍ ເອົາໄປສົ່ງແລ້ວບໍ່? ອ່ະ ນ້ອງໃບເຕີຍມາແລ້ວພີ່ນ້ອງເອີຍ. ໃຫ້ເພິ່ນເສຍຫຍ້າແຖວນີ້ແຫຼະ ມັນຈຶ່ງຮົ່ມແດ່ເນາະ. ອ່ະ ງ່າຍໆເນາະ. ເສຍມັນແປນແລ້ວຕາໜັງເຮືອນເຮົາເນາະ. ແນວໃດຊະ ເຮົາບໍ່ເຮັດໃຜຊິເຮັດໃຫ້ເນາະ. ດຽວນີ້ເຄື່ອງບໍ່ເສຍແລ້ວບໍ່ ໃບເຕີຍ ດຽວນີ້? ເຄື່ອງບໍ່ເສຍ ແຕ່ອັນເງິນເສຍ. ເງິນເສຍ ຕາຍບາດນີ້ ເຮັດແນວໃດຈຶ່ງມັນເສຍ? ບໍ່? ຮະ? ລືມເອົາໄປນຳ ລືມໄປນຳ ຕາຍ. ມີແຕ່ແນວເສຍແທ້ພີ່ນ້ອງເນາະ ຈັກໜ່ອຍຂອງໃນສົ່ງແລ້ວຊິເສຍຈັກໜ່ອຍ. ໂອ້ຍ ເສຍມັນກຸດນີ້ ກຸດນີ້ຫາ ມັນບໍ່ກຸດຊ້ຳ. ອີຫຍັງຫັ້ນນະ ໂສ້ບໍ່? ໂສ້ ອອກລົດຕະກີ້. ເອີ ເອົາ ຢ່າມັນ ຢ່າມັນ ເສຍຫຍ້ານີ້ອອກນີ້. ອ່ະ ເໜັບນະ ເກີບໂຕນີ້ໄດ້ຖິ້ມເລີຍເນາະ ໄດ້ເກີບໃໝ່ເນາະ. ຍັງແລ້ວ ຮະ? ແພງ ຍັງແພງມັນຢູ່ ຍັງແພງຢູ່. ເອີ ກໍດຽວວ່າຖິ້ມແຫຼະເນາະ. ສາວນວນບໍ່ຊື້ໃຫ້ ຫຼືໃຜ ຫຼືສາວມຸກ? ເບິດທັງສອງ ເບິດທັງສອງ. ຕາຍບາດ ບໍ່ໃສ່ເກີບເກົ່າເລີຍບາດນີ້. ເອົາໃສ່ກາງຄືນ ບໍ່ໄດ້ໃສ່ກາງເວັນ. ກາງເວັນໃສ່ໂຕງາມ ກາງຄືນໃສ່ໂຕຂີ້ຮ້າຍບໍ່? ຈັກໜ້ອຍບໍ່ເສຍນີ້ ຍາມຝົນມານີ້ ໂອ້ຍ ບໍ່ໃຫ້ເວົ້າ ມັນຂຶ້ນນີ້ພີ່ນ້ອງເອີຍ. ຫຍ້າກຳລັງຂຶ້ນໃໝ່ເຕັມຢູ່ພີ່ນ້ອງ ພຸ້ນ ຂຶ້ນໃໝ່. ຄັນຍັງບໍ່ເສຍ ຍາມຝົນມານີ້ ໂອ້ຍ ງູພຸ້ນແຫຼະຊິມາຢູ່ນຳພີ່ນ້ອງເນາະ. ເອີ ມັນມາພໍແຮງ. ຮະ? ມັນມາພໍແຮງ ມາພໍແຮງ. ມັນຢູ່ໃນບ່ອນໃດນະ? ງູເຊືອກພັດຊື່ ໆ. ຮະ? ງູເຊືອກພັດຊື່ ໆ. ງູເຊືອກພັດ ມັນຢູ່ໃນບ່ອນໃດ? ພຸ້ນ. ວ້າຍ ມັນຢູ່ໃນຕີນ. ໂອ້ຍ ແນວ ໂອ້ຍເນາະ. ງູເຊືອກພັດ ມັນເປັນແນວໃດເດ້ບາດນີ້? ຈະບໍ່ເຫັນມັນ. ຍັງມາຫາຍັງບັກຫຳລະ ແກະເສື້ອມາບາດນີ້ ຕາຍບາດນີ້. ໂອ້ຍເນາະ ອ່ະ ເນາະພີ່ນ້ອງເນາະ ບາດນີ້ໂຈະໄວ້ ໝໍນ້ອຍໆ ແກະເສື້ອມາພີ່ນ້ອງເອີຍເນາະ ຢ້ານຢູທູບເພິ່ນບໍ່ໃຫ້ຜ່ານພີ່ນ້ອງເອີຍ ດຽວນີ້ກົດຫຼາຍ. ແກະເສື້ອໜ້ອຍໜຶ່ງກໍບໍ່ໄດ້ດຽວນີ້ພີ່ນ້ອງເອີຍ. ສູ້ໆ ສູ້ໆ ເບິ່ງ ຂ້ອຍຊິເຮັດໃຫ້ເບິ່ງເບິ່ງເດີ ຄືເຮັດຄືແບບວ່າຫຍັງແທ້. ກິນເຂົ້າກິນນ້ຳແລ້ວບໍ່ໃບເຕີຍມື້ນີ້? ຮະ? ປາກກຶກບໍ່? ບໍ່ຢາກ ຍັງບໍ່ຢາກ. ແນວນີ້ແຫຼະພີ່ນ້ອງເອີຍເນາະ ບັດນີ້ຈຶ່ງບໍ່ໄດ້ຊື້ຂອງກິນມາພີ່ນ້ອງເອີຍ ຊື້ມາກໍເສຍດາຍ ບໍ່ກິນແລ້ວກໍຖິ້ມເນາະພີ່ນ້ອງເນາະ. ລາຄາກໍບໍ່ແມ່ນຖືກໆ ພີ່ນ້ອງເອີຍ ຖົງໜຶ່ງ 15,000 ຕົກຢູ່ 20 ປາຍບາດ 30 ບາດເນາະ ຈຳນວນຮອດບໍ່? 15,000 ຮອດບໍ່ 30 ບາດ? ເອີ ປະມານ ປະມານແຫຼະເນາະ. ຖົງໜຶ່ງ 15,000 ພີ່ນ້ອງເອີຍ ຊື້ມາບໍ່ກິນກໍເສຍດາຍເດ້ເນາະ ຈຳນວນ. ໂອ້ ເຮົາກິນ ຊື້ມາໃຫ້ຄົນກິນເນາະ. ເອີ ນ້ອງເພິ່ນລະບໍ່ມັກກິນນະພີ່ນ້ອງເອີຍ ກິນຂະໜົມຫຍັງແລ້ວກໍແລ້ວນະ. ນີ້ລາວເຄີຍອັນນ່າ ໝົດແບບນີ້ຈັກ ເຄີຍແບບວ່າ ໄດ້ ງ່າຍແບບງ່າຍ. ໂດຍ ໂດຍ ແລະ ສາເຫດທີ່ບ່າວນິວບໍ່ໄດ້ຊື້ຫຍັງເຂົ້າມານະພີ່ນ້ອງເນາະ ສ່ວນຫຼາຍກໍເຫັນແຕ່ບ່າວນິວຖືຂະໜົມເຂົ້າມາພີ່ນ້ອງເອີຍ ຂອງຢູ່ຂອງກິນນີ້ບໍ່ໄດ້ຖື ຄືແບບໄປຫາລຸງອ້າຍນີ້ບ່າວນິວຖືຢູ່ຂອງຢູ່ຂອງກິນພີ່ນ້ອງເອີຍ. ໄປແມ່ ໄປແມ່ ໄປແມ່. ເພິ່ນຈັບໄດ້ ໄດ້ ຈັບໄດ້. ແມ່ໄຫ້ຊ້ຳ. ຈັບໄປໂລດ ຂັງໂລດ. ຫົວເດ້ເນາະ ບໍ່ໄດ້ໄຫ້ໄດ໋. ໄປບາດນີ້. ເມື່ອຍແລ້ວບໍ່? ອ່ະ ໄດ້ແລ້ວ ບາດນີ້ກໍໄດ້ເນາະ. ດຽວເຊົາແດດເຊົາຫຍັງຈັ່ງພຸ້ນແຫຼະ ນອກເດີ່ນພຸ້ນແຫຼະເນາະ ພີ່ນ້ອງເນາະ. ໂອ້ ແຖວເບື້ອງນັ້ນກໍມີເຕັມຢູ່ ພີ່ນ້ອງນະ. ຈັບແຈເບື້ອງພຸ້ນກໍເນາະ. ນີ້ແຫຼະ ອ້າຍຊື້ໃຫ້ ບໍ່ແມ່ນຊິບໍ່ເຮັດໄດ໋. ມາມື້ໜ້າຍັງເຫັນຢູ່ຫ້ວຍເນາະ. ສາວນວນຍັງກໍຊິບໍ່ເຂົ້າມາຫາເດ້ເນາະ ກັບສາວມຸກດາກໍຊິບໍ່ເຂົ້າມາແລ້ວບາດນີ້. ໄປເຮັດວຽກເຮັດງານຫັ້ນແຫຼະ ຕົວໃດບໍ່ສະອາດ ຕົວໃດມັນຮົກມັນຫຍັງກໍຊ່າງ. ບໍ່ອາຍແດ່ບໍ່ ເຂົາເອື້ອຍເຂົາອ້າຍເພິ່ນເຂົ້າມານະ. FC ກໍເບິ່ງທົ່ວໂລກ. ເອົາ ພີ່ນ້ອງເອີຍ ໃຫ້ນ້ອງເພິ່ນພັກຜ່ອນກ່ອນເນາະ ພີ່ນ້ອງເນາະ. ເອົາ ຂຶ້ນມາໂອ້ມາລົມກັບນ້ອງໃບເຕີຍກ່ອນ ພີ່ນ້ອງເອີຍເນາະ ກ່ອນຊິໄດ້ເດີນທາງເນາະ. ບໍ່ໄດ້ສ່ອງອັນສຽງຜູ້ບ່າວໄວ້ບໍ່ມື້ນີ້? ພີ່ນ້ອງເອີຍ ໃຊ້ນ້ຳຄືວ່າວານນີ້ເຫັນສອງແພັກບໍ່? ເອົາໄປໃສແຫຼະ? ພີ່ນ້ອງເອີຍ ໂຕບ່ອນຢູ່ບ່ອນນອນຜູ້ສາວ ພີ່ນ້ອງ ຍັງໄຄເດ້ ພີ່ນ້ອງເອີຍເນາະ. ນ້ອງເພິ່ນກໍຍັງຮູ້ຈັກມ້ຽນໝອກມ້ຽນມຸ້ງ ພີ່ນ້ອງເອີຍເນາະ. ໂອເຄຢູ່ ຮັກສາຄວາມສະອາດຢູ່ມື້ນີ້ ພີ່ນ້ອງເອີຍ. ບ່າວນິວເວົ້າມາມື້ວານນີ້ກໍໄດ້. ໂຕ ກໍໂອເຄຢູ່ ພີ່ນ້ອງເອີຍເນາະ. ບອກນ້ອງເພິ່ນ ນ້ອງເພິ່ນກໍເຮັດຢູ່ ພີ່ນ້ອງເນາະ. ຄັກໆໆໆ ຫຍັງນີ້ ຂີ້ເຫຍື້ອໃນນີ້ເດ້ຊະນ້ອງ ຄືບໍ່ຖິ້ມນີ້ຫາ. ໂອ້ຍ ຫາແຕ່ຍ້ອງ ມາເຫັນຂີ້ເຫຍື້ອຊ້ຳ ຈັກແນວໃດ. ມາ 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 ມານັ່ງພີ້. ໂອ້ຍ ມານັ່ງລົງ. ເປັນໃດແມ່ເຈົ້າບໍ່ໄດ້ແຊັດມາຫາເຈົ້າບໍ່? ເອົາ ອ້າຍເອົາໃຫ້ລາວ ຢ້ານວ່າລາວແຊັດມາ. ລາວແຊັດມາຫາອ້າຍມື້ຄືນນີ້ກໍໄດ້ເນາະ. ເພິ່ນສົ່ງຮູບ ແມ່ນ້ອງໃບເຕີຍສົ່ງຮູບນ້ອງໃບເຕີຍຕອນຍັງນ້ອຍ ພີ່ນ້ອງເອີຍເນາະ. ບ່າວນິວເວົ້າອັນຜິດມື້ວານນີ້ວ່າ ນ້ອງໃບເຕີຍເກີດມາແລ້ວກະແມ່ໄປເລີຍຫັ້ນນະ ພີ່ນ້ອງເອີຍເນາະ. ບໍ່ແມ່ນເດີ ພີ່ນ້ອງເດີ. ແມ່ນ້ອງໃບເຕີຍນີ້ ນ້ອງໃບເຕີຍນີ້ໄດ້ປີໜຶ່ງ ພີ່ນ້ອງເອີຍເນາະ ກ່ອນຊິໄດ້ມາຢູ່ກັບແມ່ເຖົ້າ ແມ່ນບໍ່ ນ້ອງໃບເຕີຍ? ແມ່ນ້ອງໃບເຕີຍລ້ຽງອັນນ້ອງໃບເຕີຍໄດ້ປີໜຶ່ງເນາະ ພີ່ນ້ອງເນາະ. ປີໜຶ່ງປີປາຍແຫຼະ ພີ່ນ້ອງເນາະ ທີ່ຈະ ແມ່ນ້ອງໃບເຕີຍຈັ່ງມາປະໃຫ້ແມ່ເຖົ້າລ້ຽງຕໍ່ເນາະ ພີ່ນ້ອງເນາະ. ເພາະວ່າແມ່ນ້ອງໃບເຕີຍກໍຢາກໄປທຳງານຢູ່ໄທເນາະ ພີ່ນ້ອງເນາະ ຕອນນັ້ນກໍໄດ້ ເລີຍມາປະໃຫ້ແມ່ເຖົ້າລ້ຽງຕໍ່. ແລ້ວກໍໄປ ແມ່ນ້ອງໃບເຕີຍໄປໄທແລ້ວ ແລ້ວກໍໄດ້ໄປຢູ່ພຸ້ນເລີຍເນາະ ພີ່ນ້ອງເນາະ. ແລ້ວກໍຍັງບໍ່ໄດ້ກັບມາເລີຍເນາະ ພີ່ນ້ອງເນາະ. ສົ່ງຮູບມາຕອນຍັງນ້ອຍ ໂອ້ຍວ່າ ເຄີຍເຫັນບໍ່ຮູບຕົວເອງຕອນຍັງນ້ອຍ? ບາດນີ້ກໍບໍ່ໄດ້ເອົາໂທລະສັບມາຊ້ຳ ພີ່ນ້ອງເອີຍ. ສົ່ງມາຂ້າງນອກກໍໄດ້. ດຽວບາດນີ້ຊິສົ່ງໃຫ້ນ້ອງໃບເຕີຍເບິ່ງນະ ພີ່ນ້ອງເນາະ ຕອນຮູບເພິ່ນຖ່າຍກັບແມ່ເພິ່ນຕອນຍັງນ້ອຍ ພີ່ນ້ອງເອີຍ. ໂອ້ຍວ່າ ເປັນຫຍັງຄືບໍ່ກິນເຂົ້າກິນນ້ຳໃບເຕີຍ? ບໍ່ຢາກບໍ່? ເມື່ອຍແລ້ວບໍ່ເຮັດວຽກນະດຽວນະ? ຮ້ອນ. ຮ້ອນ. ແມ່ນ ບັນຍາກາດກໍຢາກຮ້ອນແດ່ ພີ່ນ້ອງເອີຍ ມື້ນີ້ກໍໄດ້ເນາະ. ມີໃຜເຂົ້າມາຫາເຈົ້າແດ່ມື້ນີ້ນະ? ມີເອື້ອຍນວນ ເອື້ອຍມຸກ ເຈົ້າ. ສາມຄົນນີ້ບໍ່? ໂອ້ ຍ ໂດຍ ໂດຍ ໄຟຟ້າໃຊ້ໄດ້ປົກກະຕິເນາະ? ປົກກະຕິ. ໂດຍ ໂດຍ ໂດຍ. ຕອນນີ້ກໍໄດ້ຕິດຕໍ່ແມ່ນ້ອງໃບເຕີຍໄດ້ປົກກະຕິແລ້ວພີ່ນ້ອງເອີຍ ບັດນີ້ກໍໄດ້ເນາະ. ດຽວມີໂອກາດພີ່ນ້ອງເອີຍ ດຽວບ່າວນິວຊິໄປຫາອ້າຍນ້ອງໃບເຕີຍພີ່ນ້ອງເອີຍເນາະ. ໄປມື້ນີ້ໄປນຳບໍ່? ຢ້ານບໍ່ໄດ້ໄປດອກນ້ອງເອີຍ ມື້ນີ້ ໄປແລ້ວຊິ ດຽວບ່າວນິວລົມກັບແມ່ນ້ອງໃບເຕີຍດີໆ ພີ່ນ້ອງເອີຍເນາະ. ໃຫ້ລາວຫາເວລາກາງເວັນເນາະພີ່ນ້ອງເນາະ ໃຫ້ໂທລົມນຳກັນສອງເອື້ອຍນ້ອງ ອ້າຍກັບນ້ອງ ແລ້ວກະແມ່ເນາະພີ່ນ້ອງເນາະ. ດຽວບ່າວນິວຊິໃຫ້ເພິ່ນລົມນຳກັນເນາະພີ່ນ້ອງເນາະ. ຖ້າວ່າມີເວລາ ຫຼືວ່າໂອກາດເນາະພີ່ນ້ອງເນາະ ຖ້າວ່າມີໂອກາດທີ່ວ່າແມ່ນ້ອງໃບເຕີຍວ່າງວຽກແດ່ ຊ່ວງເພນບໍ່ ຊ່ວງກາງເວັນນະພີ່ນ້ອງເອີຍເນາະ ດຽວບ່າວນິວຊິໃຫ້ເພິ່ນລົມກັນເນາະພີ່ນ້ອງເນາະ. ກະຄືຊິດີໃຈເນາະ ຄັນແມ່ນວ່າໄດ້ລົມກັນກະເນາະ. ຖືວ່າແຕ່ເກີດມາບໍ່ເຄີຍລົມກັນກັບແມ່ເລີຍແມ່ນບໍ່ໃບເຕີຍ? ບໍ່ເຄີຍລົມ ມີແຕ່ຕອນຍັງນ້ອຍ ຖ້າວ່າລົມກະລົມບໍ່ເປັນດອກເນາະ. ອາຍຸໄດ້ປີໜຶ່ງກະຍັງລົມກັນບໍ່ເປັນດອກພີ່ນ້ອງເອີຍເນາະ. ຍັງບໍ່ຮູ້ຈັກຊ້ຳ ຍັງບໍ່ຮູ້ຈັກຫຍັງດອກ. ເອົາເນາະພີ່ນ້ອງເນາະ ຄລິບນີ້ກະນີ້ແຫຼະ ບ່າວນິວກະຊື້ສຽມໃຫ້ນ້ອງເພິ່ນນີ້ແຫຼະ ອະນາໄມໜ້າບ້ານຫຍັງເພິ່ນນີ້ແຫຼະພີ່ນ້ອງເອີຍເນາະ. ດຽວຍາມຝົນມັນຊິຫົກຂຶ້ນກວ່າເກົ່າ. ຄລິບນີ້ກໍມີພຽງສ່ຳນີ້ເດີພີ່ນ້ອງເດີ. ບັດນີ້ກໍຊິໄດ້ຈົບຄລິບເດີນທາງພຸ້ນແຫຼະ ເບິ່ງທາງສະຫວັນພຸ້ນແຫຼະ ຊວນບ່າວຈິດໄປເນາະພີ່ນ້ອງເນາະ. ບັດນີ້ກໍຢາກໄປຫຼາຍມື້ແລ້ວ ແຕ່ວ່າເຈັບແຂ້ວບໍ່ສະບາຍແດ່ພີ່ນ້ອງເອີຍ ຝົນກໍຕົກແດ່ພີ່ນ້ອງເນາະ. ດຽວມື້ນີ້ ດຽວບັດນີ້ຊິໄປອັບເດດບ້ານຄົນປ່າໃຫ້ພີ່ນ້ອງໄດ້ເບິ່ງໄດ້ຊົມນຳກັນເດີພີ່ນ້ອງເດີເນາະ. ສຳບາຍດີ ແລະ ສະຫວັດດີພີ່ນ້ອງເດີ ໝົດທຸກຄູ່ທຸກຄົນ.